ສະບາຍດີເດີພໍ່ແມ່ພີ່ນ້ອງ, ມື້ນີ້ນະບ່າວພອນນະ ພາມາເດີນຫຼິ້ນສວນເນາະທຸກຄົນເນາະ. ປາດໂທ້ ທຸກຄົນ ເບິ່ງສວນເຂົາເຈົ້າຈັດມື້ນີ້ກວ່າ ມີນ້ຳພຸນ້ຳຫຍັງຜູ້ໃດນີ້. ເດີໆໆ ຂ້ອຍຊິພາມາເບິ່ງນີ້. ປາດ ເບິ່ງນີ້ ເຂົາເຈົ້າເອົາຫີນເອົາຫຍັງມາວາງເນາະທຸກຄົນເນາະ, ເອົາມາວາງມາຕົບແຕ່ງເນາະ ງາມໆ ໄດ້ເບິ່ງເດ້ ເຂົາເຈົ້າເຮັດນີ້ໆໆເນາະ, ເອົາຫີນເອົາຫຍັງວາງດີໆເດ້ນີ້ ງາມແຮງນະທຸກຄົນເດີ. ປາດໂທ້ ຢູ່ຝັ່ງນີ້ກໍຊິມີແບບນ້ຳພຸນ້ຳຫຍັງຫັ້ນນະ, ແລ້ວກະເຂົາເຈົ້າຊິຕົບແຕ່ງເປັນເນີນຫີນເນີນຫຍັງສູງໆນີ້ເນາະທຸກຄົນເນາະ, ແລ້ວກະເຂົາເຈົ້າຊິເຮັດບ່ອນໃຫ້ຄົນມາວິ່ງອອກກຳລັງກາຍເນາະ. ປາດ ສວນນີ້ເຂົາເຈົ້າເພິ່ງສ້າງໃໝ່ໆເດ້ ພໍ່ແມ່ພີ່ນ້ອງເອີຍ. ເບິ່ງນີ້ ເຂົາເຈົ້າຊິເຮັດທາງແບບວ່າ ທາງໃຫ້ຄົນວິ່ງຫຼິ້ນເນາະທຸກຄົນເນາະ. ເບິ່ງຫາ ຊິມີບອກເຮັດບ່ອນນັ່ງບ່ອນຫຍັງຢ່າງດີເລີຍເດ້ນີ້ເນາະ. ປາດ ນີ້ເດີນີ້ ສວນເດີນີ້ເນາະ, ຢູ່ໃນເຂດຈະຕຸຈັກເນາະ ພໍ່ແມ່ພີ່ນ້ອງເນາະ. ສວນເຂົາເຈົ້າເຮັດໃໝ່ເດ້ ເຂົາເຈົ້າວ່າ. ເບິ່ງແດ່ນີ້ ເຂົາຕົບແຕ່ງແລ້ວກໍເປັນທາງເດີນໄປງາມໆພຸ້ນ, ແລ້ວກໍມີສະພານເດີນີ້ ສະພານໃຫ້ຄົນມາວິ່ງອອກກຳລັງກາຍ ແລ້ວມີຄົນ ໃຫ້ຄົນມາຖ່າຍຮູບເນາະ. ຕອນເຢັນໆນະ ຊິມີຄົນມານັ່ງຖ່າຍຮູບສວນດອກໄມ້ນະ, ເຂົາເຈົ້າຊິຫົດນ້ຳຕະຫຼອດເດີ ພໍ່ແມ່ພີ່ນ້ອງເນາະ. ນີ້ໆໆ ພໍ່ແມ່ພີ່ນ້ອງ ນີ້ມາຮອດໃນສວນດອກໄມ້ນີ້ ເຂົາເຈົ້າຊິໃຫ້ຄົນມາຖ່າຍຮູບບໍລິເວນນີ້ເນາະ. ເບິ່ງແດ່ນີ້ ເຂົາເຈົ້າຈັດສວນຈັດງາມຂະໜາດໃດ, ດອກໄມ້ກໍຊິຢູ່ແບບເປັນໂຊນເປັນຮູບເປັນຮ່າງເນາະ, ແລ້ວກໍຊິມີຕົບແຕ່ງ ແລ້ວກໍດອກໄມ້ກໍຊິຫຼາຍແບບເດ້ ພໍ່ແມ່ພີ່ນ້ອງເອີຍ. ມີທັງດອກອີ່ຫຍັງນີ້ ຈັກດອກອີ່ຫຍັງລະ ຂ້ອຍກໍບໍ່ຈັກເນາະ, ດອກນ້ອຍໆແນ່ໆ ມັນງາມແຮງເນາະທຸກຄົນເນາະ. ເບິ່ງກວ່າເຂົາເຈົ້າຈັດສວນ ປາດໂທ້ ເບິ່ງແດ່ນີ້. ແລ້ວກໍເຮັດທາງໃຫ້ຄົນແລ່ນອອກກຳລັງກາຍຕອນຄ່ຳໆນະ, ຕອນຄ່ຳໆນີ້ຄົນຊິອອກກຳລັງກາຍຫຼາຍໄດ໋. ເພາະວ່າບ່າວພອນກໍໄດ້ມາແລ້ວມື້ນັ້ນນະ ຕອນຄ່ຳໆນະ, ແຕ່ວ່າບໍ່ໄດ້ຖ່າຍຄລິບໄວ້ເນາະ ເພາະວ່າລືມຖ່າຍຄລິບໄວ້. ນີ້ໆ ຂ້າງບົນນີ້ຊິເປັນສະພານເດີ ພໍ່ແມ່ພີ່ນ້ອງເດີ, ດຽວຂ້ອຍຊິພາຂຶ້ນເບິ່ງສະພານນີ້. ນີ້ໆໆໆ ເດີ ປາດໂທ້ ແລ້ວກໍຊິມີໝ່ອງນັ່ງເນາະ, ມີໝ່ອງຄົນໃຫ້ຄົນນັ່ງຫຼິ້ນນັ່ງຖ່າຍຮູບເນາະ. ນີ້ ແລ້ວກໍຊິມີເຂົາເຈົ້ານີ້ ຂ້ອຍມັກແຮງນີ້ໆໆ ປະເທດເຂົາເຈົ້າເນາະ, ປະເທດໄທນີ້ຄວາມສະອາດນີ້ ຂ້ອຍເວົ້າອັນດັບໜຶ່ງເລີຍນະທຸກຄົນເດ້. ເບິ່ງນີ້ຫາເນາະ, ຂະໜາດຢູ່ໃນສວນເຂົາເຈົ້າຍັງບໍ່ໄດ້ໃຫ້ປ່ອຍໃຫ້ສົກກະປົກເດ້, ບ້ານເມືອງເພິ່ນເຮັດດີເດ້ທຸກຄົນເດ້. ເຂົາເຈົ້ານີ້ຊິແຍກຂະຍົງຂະຫຍະໃຫ້ດີໆເລີຍນີ້, ມີທັງຂະຫຍະປຽກຂະຫຍະແຫ້ງນະ ເຂົາເຈົ້າກໍຊິແຍກໄວ້ໃຫ້ດີໆເນາະ. ນີ້ທຸກຄົນ ຂ້ອຍຊິພາມາເບິ່ງສວນດອກໄມ້ເນາະ. ເຂົາເຈົ້າເຮັດງາມອີ່ຫຼີເນາະ, ຈັກດອກໄມ້ອີ່ຫຍັງແມ່ນເປັນດອກຂາວໆ ດອກງາມໆນີ້ ເຫັນບໍ່ນີ້? ດອກນ້ອຍໆງາມໆນີ້ ຄືດອກຫຍັງ ດອກຮອນໄກ່ບໍ່? ບ້ານຂ້ອຍເອີ້ນດອກຮອນໄກ່ໄດ໋ນີ້ເນາະ. ສະໄໝຕອນຍັງນ້ອຍນະ ເອົາໄປຫໍ່ເຮັດຂອງຂວັນໃຫ້ຄູບາອາຈານຕອນໂຮງຮຽນ ຕອນຮຽນຢູ່ໂຮງຮຽນປະຖົມເນາະ, ຮຽນ ປ.1 ປ.2 ນີ້ເນາະ. ເຫັນແລ້ວກໍຄິດຮອດຕອນຍັງນ້ອຍເດ້. ເບິ່ງເດີນີ້ ໂອ້ ທຸກຄົນນີ້ ນີ້ດອກດາວເຮືອງເນາະ. ໂອ້ ຂ້ອຍແປກເນາະ ພໍ່ແມ່ພີ່ນ້ອງເນາະ. ນີ້ ອີກາດຳມັນເຮັດຮັງນີ້ ຄືຊິມີລູກມາແລ້ວນີ້ເນາະ. ຢູ່ບ້ານຂ້ອຍບໍ່ມີໄດ໋ ນົກເຮັດຮັງຕ່ຳໆແບບນີ້, ມັນຊິເຮັດສູງໆເດ້ ມັນຢ້ານຄົນເນາະ. ອັນນີ້ຢູ່ໄທນີ້ເນາະ ເຮັດຕ່ຳໆນະ, ບາງທີເຮັດບ່ອນໃຫ້ຄົນນັ່ງດູດບຸຫຼົງບຸຫຼີ່ ມັນກໍມາເຮັດຮັງໃສ່ເນາະ ນົກນ້ອຍຢູ່ໄທນີ້ເນາະ. ເບິ່ງໃນດອກດາວເຮືອງງາມຂະໜາດທຸກຄົນ. ມື້ນີ້ຄິດຮອດຕອນຍັງນ້ອຍອີ່ຫຼີ, ຄາວຍັງນ້ອຍທີ່ເຮົາຫໍ່ຂອງຂວັນໄປໃຫ້ອາຈານນະເນາະ. ເບິ່ງກວ່າເຂົາເຈົ້າຫົດນ້ຳ ງາມເດ້ທຸກຄົນເດ້. ແຖວນີ້ເປັນປ່າກົງປ່າກ້ວຍທຸກຄົນ, ເປັນຕາຢາກມາປູສາດນອນຫຼິ້ນເນາະ, ອາກາດເຢັນເດ້ນີ້. ດຽວຂ້ອຍຈະພາໄປເບິ່ງສວນດອກໄມ້ເຂົາປູກຢູ່ຂ້າງໜ້າເນາະທຸກຄົນ, ງາມແຮງໃດ໋. ນີ້ຕາລຸງລາວວິ່ງອອກກຳລັງກາຍເນາະ, ຕອນເຢັນນີ້ຄົນຊິວິ່ງອອກກຳລັງກາຍເຕັມຢູ່, ນັກຮຽນນັກສຶກສາຍັງເຕັມຢູ່ທຸກຄົນ. ເຫັນບໍ່ທຸກຄົນ ງາມບໍ່? ປາດໂທ້ ມື້ນີ້ເຂົາເຈົ້າເຮັດນະເນາະ, ຕົບແຕ່ງງາມຂະໜາດໃດ ສວນຢູ່ໄທນີ້. ເຫັນບໍ່ ເຂົາເຈົ້າຊິວາງຫີນໃຫ້ຄົນນັ່ງນະເນາະ. ຕອນເຢັນໆນີ້ຊິມີນັກຮຽນນັກສຶກສາ ລະມີ ຜູ້ບ່າວຜູ້ສາວເຂົາເຈົ້ານັດກັນມານັ່ງຫຼິ້ນແຖວນີ້ເນາະ ມານັ່ງຖ່າຍລົງຖ່າຍຮູບນີ້ ເຫັນບໍ່ ເຂົາເຈົ້າຈັດງາມໆເດ້. ເບິ່ງດອກຫຍັງ ດອກຮອນໄກ່ເດ້ນີ້ ບ້ານຂ້ອຍເອີ້ນດອກຮອນໄກ່ ບ້ານເຈົ້າເອີ້ນຫຍັງເນາະ ພໍ່ແມ່ພີ່ນ້ອງເນາະ. ດອກຮອນໄກ່ບັກງາມໆ ມັນນີ້. ນີ້ແລ້ວກໍຊິມີຄົນມາຖ່າຍຮູບເນາະທຸກຄົນ. ຖ້າຕອນຄ່ຳໆນີ້ຄົນຊິມາຫຼາຍກວ່ານີ້ໄດ໋ນີ້ ເຫັນບໍ່ນີ້ ເຂົາເຈົ້າວິ່ງມາອອກກຳລັງກາຍ ແລ້ວກໍມາຖ່າຍຮູບນຳເດີນີ້. ເບິ່ງທາງວິ່ງເຂົາເຈົ້າເຮັດໃຫ້ງາມໆໄດ໋. ແຕ່ວ່າ ເຫັນບໍ່ ບັນຍາກາດຂ້າງບົນນີ້ເນາະ ແຕ່ວ່າຕອນເຊົ້າມັນບັນຍາກາດມັນບໍ່ງາມສ່ຳຄືຕອນຄ່ຳໆເນາະ. ຕອນຄ່ຳໆຄົນຊິມາຫຼາຍເນາະ ຄົນຊິເຕັມຢູ່ແຖວນີ້ນະ ຕອນຄ່ຳໆນະ. ເຂົາເຈົ້າຊິມາວິ່ງເນາະ ເຂົາເຈົ້າຊິມາວິ່ງອອກກຳລັງກາຍແຖວນີ້ເດ້. ບັນຍາກາດມັນງາມເດ້ ພໍ່ແມ່ພີ່ນ້ອງເອີຍ. ປາດໂທ້ເນາະ ພີ່ນ້ອງຝັ່ງໄທເພິ່ນເຮັດໂຊນເຮັດຫຍັງໃຫ້ຄົນອອກກຳລັງກາຍເນາະ ມີຮອດໂຊນອອກກຳລັງກາຍ ຕົບແຕ່ງຢ່າງດີ ດອກມົງດອກໄມ້ ມີນ້ຳໄຫຼ ນ້ຳພຸ ນ້ຳຫຍັງໄດ໋ນີ້. ເບິ່ງນະທຸກຄົນເດ້ ນີ້ເດ້ ເຂົາເຈົ້າເຮັດງາມຂະໜາດເນາະ. ເດ້ ເຫັນບໍ່ທຸກຄົນນີ້ ຂາວໆ ອະ ຂາວໆ ສູງໆ ນະ ເນີ້ຍ ຂາວໆ ສູງໆ ນີ້ ເປັນຫໍຊົມວິວເດ້ຫາເນາະ. ເຮົາສາມາດຂຶ້ນໄປແລ້ວກໍຫຼຽວເບິ່ງໄກໆໄດ້ເນາະທຸກຄົນ. ແຕ່ວ່າບ່າວພອນຂຶ້ນໄປແລ້ວເນາະ ຂຶ້ນໄປແລ້ວມັນຊິເຫັນບໍ່ຄັກ ເພາະວ່າເຂົາເຈົ້າເຮັດຕະແກງອ້ອມເນາະ ເພາະວ່າຢ້ານຄົນຂຶ້ນໄປກະໂດດ ຫຼືວ່າເຮັດຫຍັງແນວບໍ່ດີເນາະ. ແຕ່ວ່າຂຶ້ນໄປມັນມີມຸມນ້ອຍໆ ໃຫ້ຫຼຽວເບິ່ງໄກໆ ແຄ່ນັ້ນເນາະ ມັນເລີຍຂຶ້ນໄປແລ້ວ. ແຕ່ວ່າຄືຊິບໍ່ໄດ້ຂຶ້ນໄປຖ່າຍຄລິບດອກ ເພາະວ່າມັນວິວບໍ່ຄ່ອຍງາມປານໃດ ເພາະວ່າ ແຕ່ມັນກໍສູງເດ້ ປະມານເທົ່າກັບຕຶກປະມານ 10 ຊັ້ນນີ້ນະ ພໍ່ແມ່ພີ່ນ້ອງເນາະ. ເບິ່ງແດ່ພໍ່ແມ່ພີ່ນ້ອງ ກາຢູ່ໄທນີ້ບໍ່ຢ້ານຮອດຄົນເນາະ. ຢູ່ບ້ານຂ້ອຍມັນເຫັນມັນບິນໜີເລີຍ ເບິ່ງແດ່ນີ້ຫະ ເຫັນບໍ່? ມີຜູ້ໃດເຫັນດຽວນີ້ ຄຸ້ນຂະໜາດ. ໂອ້ຍ ມີໝ່ອງໃຫ້ນັ່ງອີກເດ້ທຸກຄົນ. ເບິ່ງແດ່ຫະ ໝ່ອງນັ່ງເຂົາເຈົ້າກໍ ໂອ້ ເທປູນຢ່າງດີເລີຍເດ້ນີ້ເນາະ. ເບິ່ງໆໆ ທີ່ໃຫ້ອີງໃຫ້ພິງກັນເນາະ ງາມນະທຸກຄົນເນາະ ສະອາດເນາະ. ເພາະວ່າມັນມີຄົນດູແລໄດ໋ ມີຄົນຫົດນ້ຳດອກໄມ້ ແລ້ວກໍມີຄົນດູແລຄວາມສະອາດ ແລ້ວກໍມີ ລປພ ນັ່ງແຕ່ລະຈຸດ ແຕ່ລະຈຸດ ເພື່ອແບບດູແລຄວາມປອດໄພໃຫ້ພໍ່ແມ່ພີ່ນ້ອງທີ່ມາອອກກຳລັງກາຍນະທຸກຄົນເນາະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເພາະວ່າມັນກໍບໍ່ມີຫຍັງຫຼາຍເນາະທຸກຄົນເນາະ. ບ່າວພອນກໍຂໍຈົບຄລິບເປັນພຽງເທົ່ານີ້ເດີ. ດຽວຊິໄປຫາເລາະຫຼິ້ນຕໍ່ເນາະ ແຕ່ວ່າກໍຍັງແບບບໍ່ຈັກທາງໄປເນາະ ພໍ່ແມ່ພີ່ນ້ອງ. ຜູ້ໃດຮູ້ຈັກໝ່ອງຫຼິ້ນໝ່ອງທ່ຽວນີ້ ຫຼືວ່າອີ່ຫຍັງກໍຄອມເມັນບອກບ່າວພອນແດ່ເດີ ເພາະວ່າບ່າວພອນບໍ່ຮູ້ຈັກທາງໄປເນາະ. ນັ່ງລົດນັ່ງຫຍັງກໍຍັງບໍ່ຈັກທາງເນາະ ແລ້ວເວລານັ່ງລົດກໍມັກເມົາລົດ ໄປໄກກໍຍັງບໍ່ໄດ້ເດີ. ຄ່ອຍໆສຶກສາໄປເນາະ ພໍ່ແມ່ພີ່ນ້ອງເນາະ. ຂໍຂອບອົກຂອບໃຈເດີ ຜູ້ໃດເຂົ້າມາເບິ່ງບ່າວພອນກໍໄດ້.